ຈັບ ເອົາ 10 ເອົາຈັບກ່ອນ ປັບກ່ອນ ເອົາ 10 ປ່ຽນເລີຍ ສະເໝີ. ມື້ນີ້ມາເບິ່ງໂຮງສີນຳເຂົ້າຈາກປະເທດໄທເດີ ພໍ່ແມ່ພີ່ນ້ອງເດີ. ມື້ນີ້ເພິ່ນຕິດຕັ້ງໄດ໋ ມື້ນີ້ຮະ ເພິ່ນຊື້ມາຈາກປະເທດໄທຢູ່ນະ ພໍ່ແມ່ພີ່ນ້ອງ ເປັນມືສອງເນາະ ສີສານ ເພິ່ນເອີ້ນນີ້ ຈັກຊື່ວ່ານັ້ນເດີ ພໍ່ແມ່ພີ່ນ້ອງ ແຕ່ກະຄັກຫຼາຍເນາະ. ເພິ່ນຕິດຕັ້ງຮຽບຮ້ອຍແລ້ວນະ ໄຟນີ້ຄືສອງສາຍບໍ ເພິ່ນໜຶ່ງລົງມາສອງສາຍ ພໍ່ແມ່ພີ່ນ້ອງ. ໂອ້ ຄັກຫຼາຍ ຄັກຫຼາຍ ບ້ານເຮົາກໍມີໂຮງສີແລ້ວນີ້ຮະ ໂຮງສີນ້ອຍ. ຖາມແດ່ ເພິ່ນຊື້ນີ້ລາຄາເທົ່າໃດກໍ ຈັກໝື່ນ? 70 ປາຍພັນ. 70 ປາຍພັນບາດ. ແມ່ນໆ. 70 ປາຍພັນບາດ ເພິ່ນສົ່ງຮອດປະເທດລາວເລີຍ. ແມ່ນແຫຼະ. ໂອ້ ຮອດປະເທດລາວ ຮອດບ້ານເລີຍ ພໍ່ແມ່ພີ່ນ້ອງ. ຄ່າຂົນສົ່ງເດ້ ເພິ່ນໄລ່ຕ່າງຫາກບໍ່? ລວມຄ່າຂົນສົ່ງເລີຍ. ໂອ້ ລວມຄ່າຂົນສົ່ງ 75,000 ບາດ. ໂອ້ ບັດນີ້ເຮົາເອົາມາຕິດຕັ້ງເອົາເອງ. ແມ່ນແຫຼະ. ໂອ້ ຕິດຕັ້ງເອົາເອງ ໄດແມ່ນເພິ່ນນີ້ກໍເພິ່ນມີມາໃຫ້ພ້ອມເນາະ. ໂອ້ ອັນນີ້ເປັນເຄື່ອງມືສອງເນາະ ມືສອງຈາກປະເທດໄທ ພໍ່ແມ່ພີ່ນ້ອງ. ກໍຄືມີຫຼາຍລຸ້ນບໍ່ ຢູ່ຮ້ານເພິ່ນນີ້ ເພິ່ນເຮັດເປັນຮ້ານບໍ່ ຫຼືວ່າແບບເລີ ບ່ອນເພິ່ນຂາຍ? ແມ່ນ ເພິ່ນເຮັດເປັນຮ້ານ. ໂອ້ ແຕ່ວ່າຕ້ອງສັ່ງເອົາ. ໂອ້ ໄດ້ສັ່ງ ໄດ້ສັ່ງແລ້ວກໍເຮົາໄປເບິ່ງເອງບໍ່? ແມ່ນໆ ໄປເບິ່ງເອງ. ໂອ້ ໄປເບິ່ງແລ້ວກໍ ບັດນີ້ກະວ່າເຮົາມັກແລ້ວ ເບິ່ງໆ ຍູ້ຊ່ອຍເພິ່ນກ່ອນ. ຫຶ ມັນຕິດແລ້ວຕິນີ້. ໜຶ່ງ ສອງ ແທງນີ້ບໍ່ມີຄົນເລີຍ. ຍູ້ໄປເຊີນີ້. ໜຶ່ງ ສອງ ເລີຍ ເອົາໃໝ່ ດຽວເພິ່ນຊິຊິກໃໝ່ ພໍ່ແມ່ພີ່ນ້ອງ. ເກີຍ ເກີຍ ໂພດບໍ່? ເອົາແຮງໂພດນີ້ເນາະ. ເອົາໃຫ້ມັນພໍດີເລີຍໂລດເດ້. ບາດນີ້ຊຸກມາພີ້ເດ້ ຊຸກມາພີ້ນະ. ສະເໝີລະ ໄດ້ບໍ່? ສ່ຳກັນເລີຍເດ້. ເອົາກະຕໍ່ເອົາຕົວນີ້. ໂອ້ ເພາະວ່າເພິ່ນໃຫ້ມັນພໍດີແລ້ວ ຕົວນີ້ກັບຕົວນັ້ນ ສ່ຳກັນໝົດເລີຍ. ໄດ້ແລ້ວມັນ. ອັນນີ້ກໍຄືເພິ່ນໄດ້ຕິດຕັ້ງ ກໍຄືເພິ່ນມາຕິດຕັ້ງເອົາເອງ ຕິດຕັ້ງແບບງ່າຍໆ ເພາະວ່າເພິ່ນເຮັດເປັນໂຄງຮ່າງມາໄວ້ໃຫ້ແລ້ວນະ FC ທຸກຄົນເນາະ. ອັນນີ້ເປັນເຄື່ອງນຳເຂົ້າເນາະ ເຮົາສີເຂົ້ານີ້ ຫຼາຍບໍ່ ຫຼືໜ້ອຍເນາະ. ຕົວນີ້ດຽວເຮົາຊິມາສອບຖາມເພິ່ນນຳກັນອີກ ບໍ່ ບັດເຮົາສີເຂົ້ານີ້ເດ້ ອັນຈັກກິໂລຕໍ່ຊົ່ວໂມງ ຫຼືວ່າແນວໃດ? 180 ກິໂລ ຕໍ່ ຊົ່ວໂມງ ຕໍ່ຊົ່ວໂມງ. ໂອ້ ເປັນໄດນີ້ກໍເປັນໄດທີ່ວ່າທົນທານເດ້ນີ້ ພໍ່ແມ່ພີ່ນ້ອງ ການ ເພິ່ນວ່າອິດຊູມິຊິບໍ່ ເນາະ. ອັນນີ້ນີ້ຖືວ່າເຮົາຕໍ່ໄຟເຮົາແຫຼະ ປົກກະຕິເລີຍເນາະ. ໂອ້ ໃຊ້ໄດ້ປົກກະຕິ ພໍ່ແມ່ພີ່ນ້ອງ. ຜູ້ນີ້ແມ່ນເຈົ້າຂອງ ອັນນີ້ແມ່ເພິ່ນ ອັນນັ້ນຜົວເພິ່ນ. ຄືແນວໃດຈັ່ງວ່າຢາກມີໂຮງສີນີ້ ສອບຖາມແດ່. ໂອ້ຍ ຢາກສີເຂົ້າມັນຍາກ. ໂອ້ ສີເຂົ້າມັນຍາກ ໄປໃນເມືອງພຸ້ນເນາະ. ໄປເມືອງພຸ້ນມັນໄກ ດາລາຫັ້ນເດ້ ໄວໄປ. ແນ່ ອັນເຮັດແລ້ວຈັ່ງວ່າໄດ້ຫ້າມໄປຊື້ຢູ່ປະເທດໄທນີ້ ຊື້ຢູ່ລາວກໍໄດ້ບໍ່? ໄດ້. ແຕ່ວ່າຢູ່ໄທມັນຄັກກວ່າເນາະ. ຢູ່ໄທມັນຄັກກວ່າລະວ່າ ຈັ່ງວ່າໄປຊື້ຢູ່ໄທ. ເພິ່ນວ່າແບບເຮົາເຫັນແລ້ວ ແບບເຫຼັກແມ່ນຫຍັງ ເຄື່ອງທີ່ວ່າເຮົາໃຊ້ຫັ້ນນະ ນິຍົມໃຊ້ຂອງໄທ. ເຖິງວ່າຊິເປັນມືສອງກໍແບບມັນສົມລາຄາມັນເນາະ. ສົມລາຄາແລ້ວກໍນິຍົມກັນໃຊ້ ພໍ່ແມ່ພີ່ນ້ອງ. ອັນນີ້ກໍຄືເປັນຂອງໄທເດີເນາະ. ຂອງໄທຄັກຫຼາຍ ຄັກຫຼາຍ ພໍ່ແມ່ພີ່ນ້ອງ. ກໍຄືເປັນໂຮງສີນ້ອຍໆ ຂະໜາດນ້ອຍທີ່ວ່າກະທັດຮັດເນາະ. ໄປທາງເລີບາດນີ້ ໄປທາງເລີ. ຍໍບໍ່? ຢ່າພາວເດີ. ເອົາ ໜຶ່ງ ສອງ ສາມ ອຶບ ປຶບ ເອົາຂ້າງນັ້ນ ຂ້າງນັ້ນ. ມັນເປັນອັນນັ້ນຕິ? ມັນເປັນຮູບໍ່? ເພິ່ນສົບເຮົາຮູມັນນະ. ເຂົ້າອັນນີ້ແລ້ວ ງັດຂຶ້ນເລີຍ ຖິ້ມໂລດ ຖິ້ມໂລດ ເນາະ ຕັດໄດ້ບໍ່ ຫຼືວ່າຍໍເອົາ? ຍໍອັນນີ້ກໍດຶງໄປພຸ້ນກ່ອນ ຍໍໄດ້ກໍດຶງໄປພຸ້ນກ່ອນ ໃສ່ແຮງໜັກເມື່ອຍ ນີ້ເບິ່ງແນ່ພໍ່ແມ່ພີ່ນ້ອງ ເປັນກິບເປັນອັນນີ້ເພິ່ນໜີບເພີຄັກຫຼາຍ ບ້ານເຮົາມີໂຮງສີ ແລ້ວກະສະດວກສະບາຍຫຼາຍເນາະ ເພື່ອວ່າຖ້າໄປໃນເມືອງນີ້ ເຂົ້າຫຼາຍສອບ ຫຼືວ່າສອບໜຶ່ງກະ ການໄປການມາໃນລະດັບ 2 ຊົ່ວໂມງ ຫຼື 3 ຊົ່ວໂມງ ໄປຖ້າເອົາພໍ່ແມ່ພີ່ນ້ອງ ແຕ່ວ່າຖ້າມາສີຢູ່ໃນບ້ານເຮົານີ້ນະ ນັ່ງຖ້າຢູ່ນີ້ໃກ້ໆເນາະ ສັນຍານກໍມີຢູ່ນີ້ ສັນຍານອິນເຕີເນັດມາບາງກໍຈະບໍ່ໄດ້ເຂົ້າໄປໃນເມືອງແລ້ວ ບັດນີ້ກໍຈະມາຢູ່ໃກ້ໆນີ້ ແລ້ວກໍເຜົາເອົາກໍໄດ້ ຫຼືວ່າເຮົາຊິປະໄວ້ນີ້ກໍໄດ້ ຫຼັງຈາກນັ້ນກໍຈະມາເອົາຕາມຫຼັງກໍໄດ້ ພໍ່ແມ່ພີ່ນ້ອງ. ນີ້ ແຂງແຮງທົນທານເນາະ ນະບ່າວເນາະ ຂອງໄທຄືຂອງນິຍົມໃຊ້ແມ່ນບໍ່? ໂອ້ ແຕ່ແທ້ຈິງແລ້ວໃນລາວເຮົາກໍມີ ໂອ້ ແຕ່ວ່າເຂົານິຍົມແບບ ນິຍົມໃຊ້ແບບຂອງໄທ ສ່ວນຫຼາຍຄັນວ່າໄທແຫຼະ ຊິເປັນມືສອງ ໝັ້ນໃຈເລີຍ ໝັ້ນໃຈ ຫຼາຍກໍໝັ້ນໃຈ ເປັນຂອງທີ່ໝັ້ນໃຈເນາະ ເອົາມາໃຊ້ຂອງທີ່ເຮົາໝັ້ນໃຈ ແມ່ນແຫຼະ ເຖິງວ່າຊິນ້ອຍກໍໝັ້ນໃຈ ພໍ່ແມ່ພີ່ນ້ອງເນາະ ການສີເຂົ້າສີນ້ຳ ອັນນີ້ເປັນໂຮງສີທີ່ວ່າຄອບຄົວເນາະ ບໍ່ໄດ້ວ່າຄອບຄົວໃຫຍ່ ໃຫຍ່ເລີຍແມ່ນບໍ່? ຄອບຄົວ ໂອ້ ຄອບຄົວນີ້ຖືວ່ານ້ອຍກວ່ານີ້ອີກ ນ້ອຍກວ່ານີ້ ແບບປະກອບ ຫ້ວຍ ໝູ່ ກິດຈະການເລັກໆນ້ອຍໆ ໂອເຄແລ້ວ ເປັນກິດຈະການໄດ້ເລີຍເນາະ ນີ້ ບໍ່ແມ່ນໄວລຸ້ນນ້ອຍ ຄອບຄົວນະນ້ອຍລຸ້ນນີ້ ເນາະ ອັນນີ້ຖືວ່າເຮັດເປັນທຸລະກິດໄດ້ເລີຍ ເຮັດເປັນທຸລະກິດໄດ້ ໃຫຍ່ ພໍ່ແມ່ພີ່ນ້ອງເນາະ ທຸລະກິດຄອບຄົວໂອເຄ ຖືວ່າໃນບ້ານເຮົານີ້ກະມີຢູ່ອັນດຽວ ໜຶ່ງດຽວໃນໝູ່ບ້ານ ໜຶ່ງດຽວເລີຍເດ້ ພໍ່ແມ່ພີ່ນ້ອງເນາະ ເປັນຂອງໄທຢ່າງດີອີກ ນີ້ເນາະ ດຽວມື້ໜ້າເຮົາມາຕິດຕາມເບິ່ງນຳກັນວ່າ ການສີເຂົ້າຂອງເພິ່ນນີ້ນະ ສີໄດ້ຈັກສອບຕໍ່ມື້ເນາະ ອັນນີ້ເຮົາຕ້ອງມາເບິ່ງນຳກັນອີກ EP ຕໍ່ໄປ ພໍ່ແມ່ພີ່ນ້ອງ ກໍຄືມື້ນີ້ເພິ່ນໄດ້ມາຕິດຕັ້ງແມ່ນບໍ່? ຕິດຕັ້ງຮຽບຮ້ອຍແລ້ວນີ້ ປຶບປັບ ປຶບປັບ ນີ້ເພິ່ນຫັນນັອດນີ້ກໍຖືວ່າຈົບສົມບູນຕົວນີ້ເນາະ ແບບວ່າເພິ່ນເຮັດ ແລ້ວກໍວິທີປະກອບເພິ່ນເລີຍກໍງ່າຍໆເນາະ ເພິ່ນມີຫູຈັບ ມີອັນນີ້ເຮີເດ້ ພໍ່ແມ່ພີ່ນ້ອງ ມີແຕ່ວ່າເຮົາປະກອບເສີ ແລ້ວກໍຫັນນັອດ ແລ້ວກໍແລ້ວເນາະ ທາງບ່າວນ້ອຍເພິ່ນຈັດການເນາະຕົວນີ້ ວິສະວະກະ ວິສະວະກະເພິ່ນວ່າ ຍາວຕັດສັ້ນຕໍ່ ເພາະວ່າອັນບ່າວນ້ອຍນີ້ກໍໄດ້ນຳເຂົ້າຈາກປະເທດໄທຄືກັນໄດ໋ນີ້ເນາະ ແມ່ນ ຕົວນັ້ນຈະເປັນຂະໜາດໃຫຍ່ກວ່ານີ້ແມ່ນບໍ່? ແມ່ນ ຕົວນັ້ນໃຫຍ່ກວ່ານີ້ ໃຫຍ່ກວ່ານີ້ເດ້ ພໍ່ແມ່ພີ່ນ້ອງ ກໍຄືເປັນທຸລະກິດໄດ້ເລີຍເນາະ ກໍຄືໄຟເພິ່ນເນັ່ງລົງນີ້ຈັກສາຍກໍ? ສີ່ສາຍ ສີ່ສາຍ ພໍ່ແມ່ພີ່ນ້ອງເນາະ ສີ່ສາຍ ເພິ່ນກໍ ໂອ້ ໄດ້ສີເຂົ້າດີຢູ່ ເພາະວ່າເພິ່ນນະເປັນໝູ່ບ້ານໃຫຍ່ ພໍ່ແມ່ພີ່ນ້ອງ ຕົວນີ້ຈະເປັນໝູ່ບ້ານນ້ອຍໆ ເຮືອນ 30 ຫຼັງຄາເຮືອນເນາະ ກະຕິດກັບເຮືອນນ້ອງລິນ້ອງລອຍຫັ້ນແຫຼະເນາະ ໃກ້ກັນ ໂອ້ ຖືວ່າຈົບບັດນີ້ເນາະ ສຳເລັດ ນີ້ເຫັນບໍ່ ເພິ່ນຕິດຕັ້ງຫັນນັອດນີ້ກະສົມບູນ ກະມີແຕ່ເພິ່ນຊິເຮັດອັນປາຍທໍ່ອອກມາຫັ້ນ ກະສົມບູນແບບ ພໍ່ແມ່ພີ່ນ້ອງເອີຍ ນີ້ເຫັນບໍ່ ເພາະວ່າເພິ່ນໃຊ້ດີເນາະ ໃຊ້ດີແລ້ວເພິ່ນກະບອກພີ່ນ້ອງ ບອກຕໍ່ກັນ ແລ້ວກະພາກັນເອົາມາໃຊ້ຕໍ່ຫັ້ນນະ ເຮັດບາລຳເດີ ສີຂາວລະເບິ່ງ ທຳອິດບ່າວນ້ອຍຄືຕັດສິນໃຈຊື້ຢູ່ປະເທດໄທນີ້ເປັນເລີ ເວົ້າສູ່ຟັງແດ່ ຫາຢູ່ລາວບໍ່ໄດ້ ຫາຢູ່ລາວບໍ່ໄດ້ ໃນແບບນີ້ມີຄວາມໝັ້ນໃຈເນາະ ຢູ່ລາວເນາະ ຂອງລາວເນາະ ຂອງລາວກໍດີຄືກັນ ແຕ່ວ່າແບບ ມັນຫາຍາກເດ້ ຫາຍາກເນາະ ແມ່ນ ເພື່ອຊິຫາມັນຕ້ອງໃຊ້ເວລາ ແລ້ວກໍແບບມັນມີຖືກໃຈແດ່ນະ ຊາຍນະ ດຽວໄລ່ເບິ່ງເລີຍແຫຼະ ມັນຈັກແມັດ ນີ້ເພິ່ນກຳລັງຕິດຕັ້ງ ພໍ່ແມ່ພີ່ນ້ອງ ເພິ່ນກໍຊື້ມາຈາກໄທເນາະ ແລ້ວກະເປັນຕົວໃຫຍ່ເນາະ ຕົວນະ ແຕ່ວ່າຕົວນີ້ຫັ້ນນ້ອຍ ນ້ອຍກະທັດຮັດ ພໍດີງາມໆ ພໍ່ແມ່ພີ່ນ້ອງເນາະ ສີແບບຢູ່ໃນເຮືອນໃນຊານນະ ເປັນທຸລະກິດໄດ້ ຄືເພິ່ນວ່າ ເພິ່ນປັ້ນໄປນີ້ກໍຈະເປັນຕົ້ນໂກຍ ຕົ້ນອັນນີ້ເພິ່ນ ພໍ່ແມ່ພີ່ນ້ອງເນາະ. ແລ້ວໄດ້ແລ້ວນີ້ ເພິ່ນຕິດຕັ້ງ ຖືວ່າ ເພິ່ນເປີດເຄື່ອງຂຶ້ນນີ້ກໍບຶນເລີຍແລ້ວນີ້ເນາະ ສີໄດ້ປົກກະຕິ. ນີ້ ເຈົ້າຄັນນາໄກ່ ຄັນໄປທາງໄກແລ້ວເຈື່ອມອີກ ເຈື່ອມແປັບ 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 ອັນນັ້ນເນາະ ໃສ່ສອງແປັບ ໃສ່ຊາຍນີ້ເນາະ ເອົາສອງແປັບ. ເພາະວ່າໄຟອັນນີ້ມັນໄຟແຮງເດ້ເນາະ. ໂອ້ ນີ້ມັນລັກໃນນີ້ໂລດ ໃນດິນໂລດ ຢຽບໄປຢຽບມາ. ບໍ່ ຂ້ອຍເປັນສາຍຂອງແທ້ເດ້. ຂ້ອຍມັນຊິສອນງ່າຍສາຍ ຢຽບໄປຢຽບມາ. ອັນນີ້ເຈົ້າເອົາເສື້ອທໍ່ໂລດກໍດີເນາະ ເພື່ອຄວາມປອດໄພ. ມັນຫຼອດຢູ່ ຫຼອດໝູ່ແຕ່ຕາຍ ໃຜມາແຫຼະ. ເປີດນະກະບຶນແລ້ວແຫຼະ. ເທົ່າໃດກໍເອົາໄຟລົງນີ້? 14,000 ພໍ່ແມ່ພີ່ນ້ອງ ເພິ່ນຈະໄລ່ເປັນເງິນບາດເລີຍເດ້ນີ້ ເພິ່ນຈ່າຍຈວດຮຽບຮ້ອຍເນາະ 14,000 ເບົາຖົງໄປວ່ອງຢູ່ແລ້ວ 14,000 ເນາະ ແຕ່ກະໄດ້ສິ່ງທີ່ຄຸ້ມຄ່າມາ ພໍ່ແມ່ພີ່ນ້ອງເນາະ ຖືວ່າເພິ່ນເປີດໄຟນີ້ກໍໃຊ້ໄດ້ເລີຍເນາະ ແນວຮຽບຮ້ອຍ ເພິ່ນລົງໄຟແລ້ວກໍມີແຕ່ເພິ່ນຊິໄດ້ສີແຫຼະ ມື້ໜ້າກ່ອນຊິມາຖ່າຍໃຫ້ເບິ່ງຕອນທີ່ເພິ່ນສີເຂົ້າສີນ້ຳ. ອ່ານວ່າເລີຍກໍບ່າວນ້ອຍ ອັນນີ້ຫາ ອີສານການກະເສດ ອີສານການກະເສດເດີ ພໍ່ແມ່ພີ່ນ້ອງເດີ ເບີໂທເພິ່ນກະນີ້ແຫຼະ ຕາມນີ້ ເນາະ ກໍຄືຊື້ມາໃຊ້ເປັນ ໂອ້ ຫຼາຍຂະໜາດເດີ ຈະມີຂະໜາດກາງ ຂະໜາດນ້ອຍ ມີໝົດແມ່ນບໍ່? ໂອ້ ວ່າແລ້ວນີ້ບ່ອນທີ່ຖ້າເຈົ້າໄປຊື້ນີ້ ມັນຈະເປັນບໍລິສັດເລີຍບໍ່? ແມ່ນ ລາວເຮັດ ໂອ້ ເຮັດ ກ່ຽວກັບ ສະເພາະຂາຍໂຮງສີຢ່າງດຽວ. ແມ່ນ. ໂອ້ ສະເພາະຂາຍ ປະກອບຂາຍ ພໍ່ແມ່ພີ່ນ້ອງເນາະ ເພິ່ນປະກອບເປັນໂຄງຮ່າງແບບນີ້ ນ້ອຍໆ ກະທັດຮັດພໍດີງາມເລີຍໄດ໋ ແລ້ວເພິ່ນກໍຈະ ພໍຊິຮູ້ຈັກຢູ່ບໍ່ວ່າຢູ່ໝູ່ບ້ານເລີ ແຖວເຂດເລີ? ບ້ານຜູ້ເຮັດນີ້ບໍ່? ລາວຢູ່ຊຽງຮາຍ. ຊຽງຮາຍ ຊຽງລາຍນີ້ບໍ່? ຊຽງລາຍເນາະ ອັນນີ້ກໍມີຮູ້ຈັກດອກ ຊຽງລາຍຢູ່ທາງເລີ. ຢູ່ຊຽງລາຍ ຊຽງລາຍ ພໍ່ແມ່ພີ່ນ້ອງເນາະ ບ່ອນທີ່ເພິ່ນໄປຊື້ນະ ເພິ່ນຊື້ມາແລ້ວກະສົມບູນແບບແບບນີ້ເລີຍເນາະ. ເອົາ ຕິດຕາມວິດີໂອຕໍ່ໄປເດີພີ່ນ້ອງເດີ ບ່າວຫວ່າງຈະມາຣີວິວ ແລະ ອັບເດດໃຫ້ເບິ່ງໃນຕອນທີ່ເພິ່ນສີເຂົ້າສີນ້ຳວ່າ ເພິ່ນສີໄດ້ດີຂະໜາດໃດແດ່ເນາະ ແລະ ເຂົ້າລົງຂະໜາດໃດແດ່ເນາະ ໄດ້ມາຊິໃຫ້ເພິ່ນເວົ້າສູ່ຟັງ ແລ້ວກະອັບເດດໃນວິດີໂອຕໍ່ໄປ. ຂອບຄຸນ ຂອບຄຸນ FC ແລະ ພໍ່ແມ່ພີ່ນ້ອງທີ່ຮັບຊົມໂຮງສີເນາະ ຫຼືວ່າໂຮງສີເຂົ້າ ຫຼືວ່າເຄື່ອງສີເຂົ້າ ບໍ່ຮູ້ວ່າປະເທດໄທເພິ່ນຈະເອີ້ນວ່າໂຮງສີເຂົ້າຄືກັນບໍ່ເນາະ. ອັນນີ້ກໍຄອມເມັນມາບອກບ່າວຫວ່າງແດ່ເນາະ ບ່າວຫວ່າງກະດີໃຈທີ່ FC ໄດ້ມາຮັບຊົມ ແລະ ມີການຄອມເມັນນະ. ໂຮງສີຈາກປະເທດໄທນີ້ຖືວ່າເປັນທີ່ນິຍົມຂອງປະເທດລາວ ຂອງຄົນລາວກໍວ່າໄດ້ ພໍ່ແມ່ພີ່ນ້ອງ. ຕິດຕາມໃນວິດີໂອຕໍ່ໄປ. ຂອບບຸນຂອບຄຸນອີກຄັ້ງໜຶ່ງ. ເອົາ ໄປແລ້ວ ສະບາຍດີ ສະຫວັດດີຄັບ.